ພາ ສີພາຍ ຊິງທີ 3 ອ່າງນ້ຳເທີນ 2 ເມືອງນາກາຍ ແຂວງຄຳມ່ວນ. ກໍຖືວ່າ ຄະນະກຳມະການເອີຍ ມີແຕ່ແຈ້ງໃຫ້ເຮືອຈັກ ເຮືອຫາງຍາວ ສັນຍານການປ່ອຍເຮືອ ລໍຖ້າ ລໍຖ້າ ໂອ້ ຖືວ່າ ອີ່ຫຼີ ອໍຫຼໍ ບໍ່ໄດ້ຕົວະ ບໍ່ໄດ້ເວົ້າຫຍອກ ຄວັນເປັນໝອກ ລູກເຈົ້າຕາເຮັດມາແລ້ວ ທີ 3 ໃຜຊິເອົາ ຖາມເຈົ້າພໍ່ດ່ານຊ້າງກ່ອນ ໃຜຊິເອົາ ໃຜຊິເອົາ ຢ່າພາວຄວັນ ຢ່າພາວເຮັດເປັນໝອກເປັນຕົວະ ດຽວລູກເຈົ້າພໍ່ດ່ານຊ້າງຈັດໃຫ້ເອງ ທີ 4 ຂ້ອຍບໍ່ເອົາ ຂ້ອຍຊິເອົາທີ 3 ເພິ່ນວ່າຊັ້ນໆ ນາຍທ້າຍ ນາຍຫົວ ຍັງນວດ ຍັງນົວ ຍັງຂົ້ວ ຍັງໂຄເລ ເບິ່ງໃຜ ຫຼຽວເບິ່ງໃຜ ຊິເຮັດແນວໃດ ເຮືອເຂົ້າໄປແລ້ວ ຊິເຂົ້າໄປໃສວ່າຈັ່ງໃດ ຖ້ຽວນີ້ ຖ້ຽວນີ້ ຖ້ຽວທີ 76 ອັດກັນມາແລ້ວ ເຈົ້າພໍ່ດ່ານຊ້າງສັກສິດ ບາດານດົງສຸກ ພົບກັບລູກເຈົ້າຕາຈາກເມືອງຄຳເກີດ ແຂວງບໍລິຄຳໄຊ ເລີ່ມອັດ ເລີ່ມປີ້ ວ່າຈັ່ງໃດ ຖ້ຽວນີ້ ບໍ່ຮູ້ວ່າໃຜເປັນໃຜ ເລີ່ມສຽດ ເລີ່ມສີ ເລີ່ມກອດຄໍຫອມແກ້ມແລ້ວ ຕ່າງຄົນຕ່າງມືຢູ່ແລ້ວ ວ່າຈັ່ງໃດ ວ່າຈັ່ງໃດ ລູກເຈົ້າຕາດເລີ່ມໜີຂຶ້ນມາແລ້ວ ເຈົ້າຕາດເລີ່ມໜີຂຶ້ນມາແລ້ວ ອຸດົມສຸກ ຂ້ອຍກໍບໍ່ຍອມ ຂ້ອຍຈະເອົາ ເອົາທີ 3 ເອົາທີ 3 ບໍ່ ຂ້ອຍກໍມາເຈົ້າ ຂ້ອຍກໍເອົາກັນ ເລີ່ມໜີໄດ້ຫຼືບໍ່ໄດ້ ໄດ້ ໄດ້ບໍ່ໄດ້ ທັງສອງລຳ ຫົວເຮືອ ເບິ່ງບໍ່ອອກ ບໍ່ຖືກ ຍັງສະເໝີກັນ ຍັງສະເໝີກັນ ລະຫວ່າງລູກເຈົ້າຕາດ ລູກເຈົ້າຕາດເມືອງຄຳເກີດ ອັດກັບໃຜບໍ່ອັດ ມາອັດກັບເມືອງນາກາຍ ຢູ່ໃນຮ່ອງນ້ຳທີ 2 ກໍຄືເຈົ້າພໍ່ດ່ານເອີຍ ດ່ານຊ້າງສັກສິດ ດ່ານເອີຍ ດ່ານສັກສິດ ຕອນນີ້ ປັດຈຸບັນນີ້ ດ່ານເອີຍ ດ່ານສັກສິດ ເລີ່ມນຳຂຶ້ນມາ ເລີ່ມນຳຂຶ້ນມາ ຍັງອັດ ຍັງແໜ້ນ ຍັງຈິກ ຈິກ ນຳ ແຕ່ກໍໃຈແລ້ວ ເອົາລະເວີຍ ລູກເຈົ້າຕາດ ເອົາເລີຍ ເມືອງຊ້າງໜີ ອຸດົມສຸກໜີ ອຸດົມສຸກໜີ ເຈົ້າຕາດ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 ໜີ ໃຫ້ຄົນຄິດວ່າ ໄຫຼເຂົ້າເສັ້ນໄຊ ໂອ້ ສຸດຍອດ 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 ຂໍສຽງຕົບມືໃຫ້ເຮືອສອງລຳເດີ ສຸດຍອດ ສຸດຍອດ ຜົນການຕັດສິນອອກມາຢ່າງເປັນທາງການ ຖ້ຽວທີ 76 ມີເຮືອເຂົ້າແຂ່ງຂັນສອງລຳ ແລ້ວນຳທີ 1 ລູກເຈົ້າຕາດ ແລ້ວນຳທີ 2 ເຈົ້າພໍ່ດ່ານຊ້າງສັກສິດ ເຮືອທີ່ເຂົ້າເປັນອັນດັບທີ 1 ໄດ້ແກ່ເຮືອເຈົ້າພໍ່ດ່ານຊ້າງສັກສິດ ບ້ານອຸດົມສຸກ ເມືອງນາກາຍ ເຮືອທີ່ເຂົ້າເປັນທີ 2 ໄດ້ແກ່ເຮືອລູກເຈົ້າຕາດ ມາຈາກເມືອງຄຳເກີດ ແຂວງບໍລິຄຳໄຊ ຫົວເຮືອນິ່ງແລ້ວ ໂອ້ ອອກມາ ມາ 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 ແລ້ວ ເອົາເລີຍ ນ້ຳແຕກກັນຢູ່ກະຈາຍ ສາວຂວັນໄຊ ຢູ່ລະດັບທີ 1 ພົບກັບເຈົ້າພໍ່ກາເງິນ ບ້ານໂພນໄຊ ເມືອງຍົມມະລາດ ເອົາລະເວີຍ ເມືອງນາກາຍ ພົບກັບເມືອງຍົມມະລາດ ສາວຂວັນໄຊ ໃນຮອບຊິງຊະນະເລີດ ເປີດກວ້າງ ຖ້ຽວນີ້ບໍ່ຮູ້ວ່າໃຜໄປໃຜ ວ່າຈັ່ງໃດ ສາວຂວັນໄຊ ທະນາຄານພັດທະນາ LDB ເລີ່ມໝົດ ເລີ່ມເບຍ ເລີ່ມສຽດ ເລີ່ມສີແລ້ວ ຈະໄດ້ປອດໄພບໍ່ ມີສະໄລ ໃສ່ໃຫ້ໝົດແລ້ວ ໝົດບໍ່ໝົດ ຂ້ອຍກໍບໍ່ໝົດຄືກັນ ຂ້ອຍກໍມາແຕ່ເມືອງຍົມມະລາດ ຂ້ອຍກໍບໍ່ເມືອລ້າ ຊິເອົາຕິດໄມ້ຕິດໜີ້ເມືອນຳ ຍັງບຽດ ຍັງສຽດ ຍັງສີ ຍັງຄູ່ຄີສູສີເດີພີ່ນ້ອງເດີ ຍັງເບິ່ງບໍ່ອອກ ຍັງບອກບໍ່ຖືກ ຕາມສາຍຕາ ຍັງສູສີກັນ ຍັງສູສີກັນ ໃນທ້າຍໃນຫົວ ຍັງບໍ່ໄດ້ໄດ້ສັກ ຍັງພາຍທຳມະດາ ຄູ່ຄີສູສີ ກຽມ ກຽມ ເຊຍ ເຮືອໃຜເຮືອມັນ ຖ້າຊາເລັນ ຖ້າຊາເລັນ ຄູ່ນີ້ຊິເປັນຄູ່ຈຸດໂລກຫຼືບໍ່ ມີສະເໝີກັນອີກບໍ່ ຫຼືວ່າແນວໃດ ຍັງຄູ່ຄີສູສີ ບ້ານໂພນແຊກ ເມືອງຍົມມະລາດ ກັບຫ້ອງການອຸດສາຫະກຳການຄ້າເມືອງນາກາຍ ມາແລ້ວ ຂວັນໄຊ ຂວັນໄຊເລີ່ມອັດ ເລີ່ມບຽດ ເລີ່ມໜີຂຶ້ນມາ ຂວັນໄຊຢູ່ຫ້ອງນ້ຳທີ 1 ສົ່ງເສີມໂດຍທະນາຄານພັດທະນາລາວ LDB LDB ອັດກັບໃຜບໍ່ອັດ ມາອັດກັບພໍ່ກາເງິນ ກາເງິນເມືອງຍົມມະລາດ ເອົາເລີຍ ເຈົ້າຂວັນໄຊຂຶ້ນມາແລ້ວ ເອົາເລີຍ ຂວັນໄຊໜີ ຂວັນໄຊໜີ ກາເງິນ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 ໜີ ຂວັນໄຊໜີ ຂວັນໄຊໜີ ໂອ້ຍ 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 ບາດນີ້ເອົາອີກແລ້ວ ເອົາອີກແລ້ວ ເອົາອີກແລ້ວ ທ່ານເປົາວະຈິດໄພອີກແລ້ວບາດນີ້ ໃຜອີກແລ້ວ ທີ່ວ່າ ຜົນການຕັດສິນອອກມາຢ່າງເປັນທາງການ. ຊິງຊະນະເລີດເປີດກວ້າງ ຖ້ຽວທີ 79. ຜົນການຕັດສິນອອກມາຢ່າງເປັນທາງການ. ໂດຍ ຮອບຊິງຊະນະເລີດເປີດກວ້າງ ມີເຮືອສອງລຳ ແນວນຳທີໜຶ່ງ ສາວຂວັນໄຊ ທະນາຄານພັດທະນາ ATB ພົບກັບເຈົ້າພໍ່ກາເງິນບ້ານພູແສງ. ເຮືອທີ່ເຂົ້າໃນທີໜຶ່ງໄດ້ແກ່ເຮືອສາວຂວັນໄຊ. ເຮືອຄັນທີສອງໄດ້ແກ່ເຮືອເຈົ້າພໍ່ກາເງິນບ້ານພູແສງ ເມືອງຍົມມະລາດເນາະ ຖືວ່າສາວຂວັນໄຊເປັນແຊ້ມໃນງານສີພາຍເປີດກວ້າງ. ຍັງມີຖ້ຽວໜຶ່ງຂຶ້ນໄດ້ບໍ່? ແຈ້ງ ແຈ້ງ ແຈ້ງ. ຈົບແລ້ວລະຫວ່າງອັນເຈົ້າແມ່ນະ ອັນສາວໄຊກັບອັນເຈົ້າແມ່ນາທີທອງເນາະ. ຈົກສະຫຼາກແລ້ວນະ. ສາວຂວັນ